ຂອບຄຸນພະເຈົ້າເນາະ. ໂອເຄ ເຮົາຈະມາປະພະຄຳພີຕອນນີ້ໄວ້ຈັກໜ້ອຍກ່ອນເນາະ. ໂອເຄ ກະໃນທີ່ນີ້ ໂປໂລອະທິບາຍໃຫ້ຜູ້ເຊື່ອນັ້ນຟັງວ່າ ແມ່ນຫຍັງທີ່ມີສ່ວນເຮັດໃຫ້ຄຣິສຕຽນມີຄວາມສາມັກຄີກັນ ແລະ ແບ່ງແຍກກັນໃນຄຣິສຕະຈັກ. ໂອເຄ ຂ້ານ້ອຍຊິອະທິບາຍຕົວນີ້ກ່ອນເນາະ. ໂອເຄ ອ່ານໄປ ປະການທີ່ທຳອິດນັ້ນກໍຄື ຄວາມສາມັກຄີຫຼັ່ງໄຫຼມາຈາກແຕ່ລະບຸກຄົນທີ່ເປັນໜຶ່ງດຽວກັບພະອົງ ກັບອົງພະຄຣິດເນາະ. ຂອບຄຸນພະເຢຊູ. ອັນນີ້ສຳຄັນເນາະ ພີ່ນ້ອງ, ຕາມທີ່ຂ້ານ້ອຍເຂົ້າໃຈຕົວນີ້ກໍຄືວ່າ ໃນທີ່ນີ້ໂປໂລອະທິບາຍໃຫ້ຜູ້ເຊື່ອນັ້ນຟັງວ່າ ແມ່ນຫຍັງທີ່ມີສ່ວນເຮັດໃຫ້ຄຣິສຕຽນມີຄວາມສາມັກຄີ ແລະ ແບ່ງແຍກກັນໃນຄຣິສຕະຈັກ. ເພິ່ນຢາກໃຫ້ພວກເຮົາຮູ້ວ່າເລື່ອງຄວາມຮັກທີ່ພວກເຮົາມີໃນພະເຢຊູຫັ້ນນະ ອັນນັ້ນ ລາງເທື່ອນີ້ເຮົາບໍ່ອ່ານພະຄຳພີ ເຮົາກໍເຂົ້າໃຈ ເພາະວ່າພະເຢຊູເພິ່ນບັນດົນຈິດໃຈໃຫ້ເຮົາໄດ້ເຂົ້າໃຈເລື່ອງພະຄຳພະເຈົ້າ ແບບມັນເຂົ້າຢູ່ໃນໃຈແລ້ວຫັ້ນເນາະ. ຕົວຢ່າງເນາະ ພະຄຳພີແບບ ຫຼາຍຄົນກໍຮູ້ທົ່ວໂລກເນາະ ອັນໂຍຮັນບົດທີ 3 ຂໍ້ 46 ຫັ້ນນະ ເພາະວ່າພະເຈົ້າຊົງຮັກໂລກ ຈຶ່ງໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະອົງນັ້ນ ຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ ແມ່ນບໍ່? ບັດນີ້ຄວາມເຂົ້າໃຈພວກເຮົາຫັ້ນ ລາງຄົນນີ້ອາດຈະບໍ່ເຂົ້າໃຈ ບາງຄົນອາດຈະເຂົ້າ. ບັດນີ້ ພະທຳເອເຟໂຊບົດທີ 4 ຂໍ້ 4 ຂໍ້ 6 ເພິ່ນວ່າ ພວກເຮົານີ້ມີພະເຈົ້າອົງດຽວໃດ໋ ມີວິນຍານອັນດຽວ ແລະ ມີແບັບຕິສມອັນດຽວ ແມ່ນບໍ່? ແລ້ວບັດນີ້ເລື່ອງຄວາມຮັກໃນພະເຢຊູ ໂຣມບົດທີ 12 ເນາະ ໂຣມບົດທີ 2 ເພິ່ນກໍໄດ້ບອກ ບົດທີ 12 ຂໍ້ 5 ເພິ່ນກໍໄດ້ບອກເຮົາວ່າ ພວກເຮົານີ້ນະມີ ໄລກ ມີຮ່າງກາຍຫຼາຍຄົນ ແຕ່ວ່າເຮົາເປັນອະໄວຍະວະອັນດຽວໃນອົງພະເຢຊູຄຣິດເຈົ້າຫັ້ນນະ. ຂ້ານ້ອຍກໍບໍ່ຈື່ດອກ ແຕ່ວ່າໃຫ້ພໍ່ແມ່ພີ່ນ້ອງໄປເບິ່ງເອົາເນາະ. ແລ້ວບັດນີ້ເພິ່ນຈຶ່ງບອກວ່າ ຄັນເພິ່ນຊິມາອະທິບາຍ ຫຼືວ່າບໍ່ເວົ້າເລື່ອງພະຄຳພີ ຫຼືວ່າໃຫ້ຄຣິສຕຽນ ເພິ່ນຢາກຮູ້ວ່າເປັນຫຍັງເຈົ້າຈັ່ງສາມັກຄີກັນ ແລະ ເປັນຫຍັງເຈົ້າຈັ່ງແບ່ງແຍກກັນ. ຄວາມສາມັກຄີນີ້ ສາມັກຄີໄດ້ຍ້ອນຄວາມເຂົ້າໃຈໃນຄວາມຮັກຂອງພະເຢຊູ ແລະ ເຮົາກໍຊິບໍ່ເວົ້າໃຫ້ກັນ ແລະ ເຮົາກໍຊິເຂົ້າໃຈວ່າຈຸດປະສົງທີ່ພະເຈົ້າໃຫ້ແຕ່ລະຄົນໄດ້ຮັບໃຊ້ພະເຈົ້າຫັ້ນ ແຕ່ລະຄົນຫັ້ນກໍມີພາລະບໍ່ຄືກັນ ແມ່ນບໍ່? ແລະ ເຮົາກໍເຂົ້າໃຈ ແລະ ເຮົາກໍຊິບໍ່ຕິ ບໍ່ວ່າ ບໍ່ປ້ອຍ ບໍ່ດ່າ ບໍ່ອິດສາ ບໍ່ລິດສະຍາ ແຕ່ວ່າຊິເອົາຄວາມຮັກຂອງພະເຢຊູມາເຂົ້າໃຈຮ່ວມ ແລ້ວກໍຕົກລົງປົງໃຈແບບຊັ້ນນະ ເພາະວ່າຄວາມເປົ້າໝາຍເຮົາກໍຊິໄປສະຫວັນ ແມ່ນບໍ່? ຄຣິສຕະຈັກທີ່ແຕກແຍກນີ້ ແຕກແຍກຍ້ອນວ່າພວກທີ່ວ່າມາເຂົ້າໂບດ ແຕ່ບໍ່ເຂົ້າໃຈເລື່ອງພະເຢຊູ ມາເຂົ້າໂບດ ແຕ່ບໍ່ເຂົ້າໃຈເລື່ອງຄວາມຮັກຂອງພະເຢຊູ ມາເຂົ້າໂບດແລ້ວມາເວົ້າຂວັນຜູ້ນັ້ນຜູ້ນີ້ ມາຕິຜູ້ນັ້ນຜູ້ນີ້ ແລ້ວບໍ່ເຂົ້າໃຈວ່າພາລະທຸລະກິດ ພາລະແນວໃດທີ່ພະເຈົ້າໃຫ້ຮັບໃຊ້ໃນພະເຈົ້າຫັ້ນເປັນແນວໃດ ແລະ ແຕ່ລະຄົນຫັ້ນສຳຄັນໝົດເນາະ ສຳຄັນໝົດ. ແລ້ວບັດນີ້ຄັນລາງຄົນນີ້ຄິດວ່າເຈົ້າມາກ່ອນ ຫຼືວ່າເກີດກ່ອນ ແລ້ວເຈົ້າສຳຄັນກ່ອນໝູ່ ແລ້ວໃຜເຮັດຫຍັງກໍຈັບແຕ່ຜິດກັບເຈົ້າ ອັນນັ້ນແຫຼະເຊີດມັນແຕກແຍກ. ແຕກແຍກບໍ່ແມ່ນເລື່ອງຜີມານຊາຕານ ເລື່ອງມະນຸດທີ່ວ່າບໍ່ຍອມຖ່ອມຕົວ ມະນຸດທີ່ບໍ່ຍອມຖ່ອມໃຈມາເປັນສາມັກຄີກັນ ມະນຸດທີ່ວ່າບໍ່ເຂົ້າໃຈເລື່ອງພະເຢຊູ ເພາະວ່າພະເຢຊູມາ ເພິ່ນບໍ່ໄດ້ມາຂ້າໃດ ເພິ່ນມາ ເພິ່ນເອົາຄວາມຮັກມາໃຫ້ ເອົາຊີວິດມາໃຫ້ ເພິ່ນມາ ເພິ່ນໃຫ້ຊີວິດ ຄືພະທຳຈອນບົດທີ 14 ຂໍ້ 6 ເພິ່ນກໍວ່າ ເຮົາເປັນທາງນັ້ນ ເປັນຄວາມຈິງ ແລະ ເປັນຊີວິດເດ້. ແບບພະເຢຊູນີ້ ເພິ່ນແບບວ່າມາແຕ່ໃຫ້ແຕ່ແນວດີໆ ມີແຕ່ໃຫ້ແນວຊີວິດ ມາປິ່ນປົວພະຍາດ ໃຫ້ຄົນຕາບອດເຫັນຮຸ່ງ ໃຫ້ຄົນຫຼັງກົງຫຼັງເສື່ອ ໃຫ້ຄົນແລ່ນບໍ່ໄດ້ແລ່ນໄດ້ ໃຫ້ຄົນຕາຍແລ້ວຄືນມາ ແບບວ່າທຸກຢ່າງພະເຢຊູເອົາມານີ້ມີຊີວິດນະ ຊີວິດຊີວານະ. ມະນຸດເຮົາຄືກັນ ຖ້າເຮົາມາເຊື່ອພະເຈົ້າ ເຮົາກໍມີຊີວິດ ເຮົາກໍເວົ້າກັນເຂົ້າກັນ. ແຕ່ຄັນການແຕກແຍກນີ້ ແປວ່າແຕກຍ້ອນວ່າເຈົ້າບໍ່ເຂົ້າໃຈເລື່ອງພະເຢຊູ ແລະ ໃນເມື່ອເຈົ້າສອນນະ ເຈົ້າຕ້ອງສອນຕາມທີ່ເຈົ້າເຊື່ອ. ບັດຄັນເຈົ້າສອນແລ້ວເຈົ້າບໍ່ປະຕິບັດຕາມຫັ້ນນະ ເຈົ້າສອນເວົ້າແຕ່ປາກ ແຕ່ໃຈເຈົ້າບໍ່ເອົານະ ມັນກໍບໍ່ຈະເລີນ ມັນກໍທຳໃຫ້ຄຣິສຕະຈັກແຕກແຍກ. ໂອເຄ ໂດຍ ໂອ້ ມັນເວົ້າຫຼາຍແນວເດ້ນີ້ນະ. ອັນນີ້ຂໍ້ທຳອິດນີ້ນະ ຂໍ້ທຳອິດນີ້ມັນມີຫຼາຍອະທິບາຍໃດ໋. ບັດນີ້ຂໍ້ສອງເລີຍເນາະ ປະການທີ່ທຳອິດນະ ຄືຄວາມສາມັກຄີຫຼັ່ງໄຫຼມາຈາກແຕ່ລະບຸກຄົນທີ່ເປັນໜຶ່ງດຽວກັນກັບພະຄຣິດບໍ? ຖ້າເຮົາເປັນໜຶ່ງດຽວກັນໃນພະຄຣິດນີ້ ເຮົາຢູ່ດ້ວຍຄວາມຮັກ ແລະ ເຮົາກໍສັນລະເສີນພະເຈົ້າ ແລະ ເຮົາກໍຂອບຄຸນພະເຈົ້າ ແລະ ເຮົາກໍເຂົ້າໃຈ ແລະ ເຮົາກໍມີ power of unity ເພາະວ່າພະເຢຊູຫັ້ນນະ ເພິ່ນມີແຕ່ໃຫ້ແນວດີໆໃນຊີວິດ ຊີວິດໃໝ່ ຄືກັບໄອ້ທອນລາວໄດ້ອັນ preach ມື້ເຊົ້ານີ້ເນາະ. preach ມື້ເຊົ້ານີ້ເລື່ອງພະວິນຍານບໍລິສຸດ, ເລື່ອງເປັນຄົນໃໝ່ໃນພະເຢຊູ, ເລື່ອງທີ່ເຈົ້າຕ້ອງເຂົ້າໃຈວ່າ ເບິ່ງຄົນນີ້ໃຫ້ເບິ່ງຄວາມຮັກ, ບໍ່ແມ່ນຊິໃຫ້ເບິ່ງດ້ວຍຄວາມຊັງ, ບໍ່ແມ່ນຊິຕັດສິນເຂົາວ່າ ຈະເປັນແນວນີ້ ນຸ່ງເຄື່ອງແນວນີ້ ເປັນຄົນຕ່ຳຕ້ອຍບໍ ແນວນີ້ຂ້ອຍບໍ່ຮັກເຈົ້າ. No, ພະເຢຊູບອກວ່າ ເຈົ້າເປັນແນວໃດຂ້ອຍກໍຮັກເຈົ້າ, ເຈົ້າຊິອ້ວນ ຊິຕຸ້ຍ ຊິຈ່ອຍ ຊິທຸກ ຊິຍາກ ຊິລຳບາກ ຊິເປັນຄົນຜູ້ຍິງຜູ້ຊາຍຜູ້ໃດ ຂ້ອຍກໍຮັກເຈົ້າ, ຂ້ອຍຮັກເຈົ້າແບບວ່າ I love you unconditionally ແບບຊີ້ນະ, ຮັກບໍ່ມີເຫດຜົນ ແບບຮັກແບບດ້ວຍທີ່ວ່າດ້ວຍຈິງໃຈ, ຮັກແບບວ່າ ເຫັນບໍ່ ເພິ່ນຈຶ່ງຕາຍແທນບາບເຮົາເທິງໄມ້ກາງແຂນຫັ້ນນະ. ຂ້ານ້ອຍເຂົ້າໃຈໃນນີ້ສອງຂໍ້ນີ້ ແຕ່ມັນອະທິບາຍເບິດມື້ກໍບໍ່ເບິດເດ້ ພໍ່ແມ່ພີ່ນ້ອງ ສອງຂໍ້ນີ້ນະ. ຂອບຄຸນພະເຈົ້າ ໂດຍ ຂອບໃຈ ຂ້ານ້ອຍເຂົ້າໃຈແບບຊີ້ເນາະ. ອ້າວ ບາດນີ້ຕໍ່ໄປເນາະ ຄວາມສາມັກຄີສ່ວນຕົວນີ້ເປັນຄວາມຈິງພື້ນຖານຂອງຄວາມຢູ່ຕະຫຼອດ ຢູ່ລອດ. ບາດນີ້ສີ່ ປະການທີສອງ ການຢູ່ໃນອົງພະຄຣິດ ກໍຄືການໄດ້ຮັບຄວາມຢູ່ລອດ. ເຮົາມີພະເຢຊູຄຣິດຢູ່ນຳເຮົາເນາະ, ພວກເຮົາກໍສາມັກຄີກັນ ເຂົ້າໃຈກັນ ກໍເປັນການຢູ່ລອດໃນຊີວິດມະນຸດເຮົາ ມີຄວາມຢູ່ລອດ ມີຄວາມຊົມຊື່ນຍິນດີ. ເຮົາກໍ ເພິ່ນວ່າເຮົາຈະມາປະພະຄຳພີຕອນນີ້ໄວ້ຈັກໜ້ອຍກ່ອນ. ເຮົາເວົ້າເຈາະຈົງຕັ້ງແຕ່ວ່າເຮົາຊິເຮັດຈັ່ງໃດ ຈັ່ງຊິສາມັກຄີກັນນະ, ເຮົາເອົາແຕ່ພະຄຳມາເວົ້າຢູ່ເລື້ອຍ ເຮົາກໍບໍ່ເຂົ້າໃຈຄັກເນາະ. ຂອບຄຸນພະເຈົ້າ. ສາມ ອວຍພອນ. ອາແມນ. ຂອບໃຈເອື້ອຍຕິມ. ຈາກຄວາມສຳພັນອັນໃກ້ຊິດຂອງແຕ່ລະຄົນກັບອົງພະຄຣິດ ພະຜູ້ຊ່ອຍໃຫ້ລອດນັ້ນ ສິ່ງຕ່າງໆກໍຈະໄຫຼເຂົ້າມາ ເຊັ່ນ ອັນນີ້ຕູ້ໆກໍເວົ້າໄປແລ້ວເນາະ, ເຮົາກໍອະທິບາຍຄວາມຮັກ, ການປະເລົາປະໂລມ ແລະ ການໃຫ້ກຳລັງໃຈຊຶ່ງກັນແລະກັນ, ຄວາມອ່ອນໂຍນ ແລະ ຄວາມເມດຕາປານີ. ອາແມນ. ອາແມນ. ຂອບໃຈເອື້ອຍພອນ. ຂໍ້ເຈັດແມ່. ຂໍ້ເຈັດ ແຕ່ຖ້າເຮົາລົ້ມເຫຼວໃນຄຸນສົມບັດທີ່ກ່າວມານີ້ ເຮົາກໍກຳລັງມຸ່ງໜ້າເຂົ້າສູ່ຄວາມແຕກແຍກເນາະ. ຊິເວົ້າໄປເທື່ອລະຂໍ້ເດີ. ອັນນີ້ຖ້າວ່າເຮົາມີຄວາມລົ້ມເຫຼວນີ້ ລົ້ມເຫຼວແນວໃດ? ສົມມຸດວ່າຄວາມເຊື່ອເຮົາບໍ່ເຂັ້ມແຂງເນາະ, ເຮົາມາຢູ່ໃນພະເຢຊູເຈົ້ານີ້ ເຮົາຕ້ອງມີຄວາມເຊື່ອເຂັ້ມແຂງ ແລະ ໝັ້ນໃຈ ສັດຊື່ບໍລິສຸດ. ອັນນີ້ນັ້ນເຮົາຊິບໍ່ແຕກ ເຮົາຊິບໍ່ລົ້ມເຫຼວເນາະ. ເຮົາເປັນກຳລັງມຸ່ງໝາຍເຂົ້າສູ່ຄວາມແຕກແຍກ. ຖ້າວ່າເຮົາບໍ່ມີສິ່ງເຫຼົ່ານີ້ນະ ຄວາມຮັກ ຄວາມຫຍັງຫັ້ນ ມັນມີສາມສິ່ງຫັ້ນນະ ຄວາມເຊື່ອ ຄວາມຮັກ ແລ້ວກະມີສາມຢ່າງ ຫຼົງແລ້ວຕົວໜຶ່ງນະ. ເຮົາຈະຊິບໍ່ແຕກແຍກຈາກກັນເນາະ ເພາະວ່າເຮົາມີພື້ນຖານ ຄືກັນກັບເຮົາມີອັນນະ ຕົ້ນໄມ້ມີຮາກຢ່າງເລິກ ຮາກແກ່ນ ຮາກແກ້ວຫັ້ນນະ. ຂໍ້ເຈັດ ອັນນີ້ຂໍ້ແປດ. ປະການທີສີ່ ຄວາມທະເຍີທະຍານ ແລະ ຄວາມອວດດີທີ່ເຫັນແກ່ຕົວນັ້ນ ເປັນສັດຕູຕົວຮ້າຍຂອງຄວາມສາມັກຄີ ແລະ ຄວາມປອງດອງໃນຄຣິສຕະຈັກ. ອັນນີ້ນັ້ນ ຄວາມທະເຍີທະຍານ ຄວາມອວດດີ ອວດດີ ຫຼືວ່າເຫັນແກ່ຕົວເນາະ ມັນເປັນທີ່ວ່າເບິ່ງອັນໃດກໍມີແຕ່ເບິ່ງທາງລົບ ບໍ່ມີເບິ່ງທາງບວກ ເຮັດອັນໃດກໍມີແຕ່ຜິດ ເຮັດອັນໃດກໍມີແຕ່ບໍ່ຖືກ ບໍ່ຟັງໃຜວ່າຊັ້ນຊະ. ອັນນີ້ນະ ມັນກໍເຮັດ ມັນເປັນສັດຕູຕົວຮ້າຍໃນຄວາມສາມັກຄີເນາະ ມັນເຮັດບໍ່ໃຫ້ມີຄວາມປອງດອງໃນຄຣິສຕະຈັກ. ເຮົາຕ້ອງຟັງໝູ່ແດ່ ແລ້ວກະເບິ່ງ ເຮົາຈັ່ງຊິຢູ່ໄດ້ ຫຼືວ່າຈັ່ງຊິມີຄວາມສາມັກຄີນຳກັນ ຢູ່ນຳກັນນີ້ນະ. ອ້າຍຮູ້ສອງ ນ້ອງຮູ້ໜຶ່ງ ບໍ່ແມ່ນວ່າເຮົາຊິຮູ້ເບິດທຸກຢ່າງໃດ. ເຫັນບໍ່ເພິ່ນວ່າ ໜັງຈີນເຂົາວ່າ ມີຟ້າກໍຍັງເໜືອກວ່າຟ້າອີກ ມີດິນກໍຍັງເໜືອກວ່າດິນແຫຼະ. ອັນນີ້ນະ ໃຫ້ຄິດດີໆ ອັນນີ້ຄວາມປອງດອງໃນຄຣິສຕະຈັກນີ້ນະ. ຖ້າວ່າເຮົາບໍ່ເຮັດແນວນັ້ນ ມັນຊິເປັນສັດຕູຕົວຮ້າຍ ເຮັດໃຫ້ຄຣິສຕະຈັກແຕກແຫກ ບໍ່ຟັງໃຜ ເອົາແຕ່ໃຈໂຕເອງ. ຕ້ອງເອົາໃຈເພິ່ນມາໃສ່ໃຈໂຕ. ເອແມນ. ເອແມນ. ພະເຢຊູເໜືອທຸກສັບພະສິ່ງສ້າງໃນໂລກນີ້. ຮາເລລູຍາ. ຂ້ານ້ອຍເນາະ ມັນໃນກາລາເຕຍຂໍ້ 5 ບົດທີ 20 ສະຫຼຸບໄດ້ວ່າ ຄວາມທະເຍີທະຍານທີ່ເຫັນແກ່ຕົວນັ້ນ ຖືກຈັດຢູ່ໃນລາຍການຂອງການກະທຳທີ່ມີລັກສະນະເປັນບາບ. ຊຶ່ງພະຄຳພີຂໍ້ນີ້ໄດ້ແຈ້ງບອກວ່າ ຂ້ານ້ອຍຊິອ່ານເລີຍເນາະ ອັນ ການຂາບໄຫວ້ຮູບເຄົາລົບ, ການເຊື່ອເວດມົນຄາຖາ, ການເປັນສັດຕູກັນ, ການວິວາດຜິດຖຽງກັນ, ການຫົງສາກັນ, ການຄຽດແຄ້ນກັນ ແລະ ການມັກໃຫຍ່ໃຝ່ສູງ ຕໍ່ກັນ, ການແຕກແຍກກັນ, ການຖືພັກຖືພວກນັ້ນແຫຼະ ເປັນການແຕກແຍກ ກໍຄືໃນພະຄຳພີໄດ້ກ່າວໄວ້ຫັ້ນເນາະ. ຖ້າເຮົາມາແບ່ງແຍກ ໂອ້ ຂ້ອຍຢູ່ພວກນັ້ນ ຂ້ອຍຢູ່ພັກນີ້ ມັນຊິແຕກແຍກກັນ. ສະນັ້ນເຮົາຈຶ່ງຕ້ອງປອງດອງ ໄປນຳກັນ ເຮັດຫຍັງກໍພ້ອມກັນ ອັນນັ້ນຈັ່ງບໍ່ແຕກແຍກເນາະ. ແລ້ວກໍ ອາເມນ ຂໍ້ທີ 9 ຂໍ້ທີ 9 10 10 9 ກາຍແລ້ວ ການອິດສາກັນ, ການເສບສຸລາຢາເມົາ, ການກິນລ້ຽງຢ່າງຊົ່ວຊ້າ ແລະ ການອື່ນໆໃນທຳນອງນີ້ອີກ. ເຮົາຂໍເຕືອນເຈົ້າທັງຫຼາຍເໝືອນກັນທີ່ເຮົາໄດ້ເຕືອນພວກເຈົ້າລ່ວງໜ້າແລ້ວວ່າ ຄົນທີ່ເຄີຍຮັກການຢ່າງນັ້ນ ເຮັດການຢ່າງນັ້ນ ຈະບໍ່ມີສ່ວນໃນລາຊະອານາຈັກຂອງເຈົ້າເນາະ. ເອເມນ. ແຕ່ວ່າໃນຫົວຂໍ້ເພິ່ນວ່າ ເຮົາຈະມາປະພະຄຳພີຕອນນີ້ໄວ້ຈັກໜ້ອຍກ່ອນ. ອັນນີ້ລະເຮົາບໍ່ເຂົ້າໃຈ ລະການເຮົາອ່ານນີ້ມັນຈັ່ງໃດ ຂ້ອຍກໍຍັງບໍ່ເຂົ້າໃຈ. ໂອ້ ເນາະ ອັນເພິ່ນເວົ້າວ່າການປະພະຄຳພີຫັ້ນ ພະຄຳພີໂຕເຮົາຮຽນອາທິດແລ້ວ ໂອ້ ແມ່ນບໍ່? ໃນເທິງຫັ້ນ ເຫັນບໍ່? ໂອ້ ໃນເທິງ ເທິງຫັ້ນມັນແມ່ນມີຂໍ້ພະຄຳພີຟີລິບປອຍ 2:1 ເຖິງ 3 ແມ່ນຫຍັງຫັ້ນນະ. ເພິ່ນວ່າປະໂຕນັ້ນໄວ້ກ່ອນ ເພາະວ່າອັນນີ້ມັນຮຽນຕໍ່ເລີຍເດ້. ຕໍ່ເລີຍເນາະ. ມັນບໍ່ແມ່ນວ່າໃຫ້ເຮົາປະພະຄຳພີດອກ. ກັບໂຕໜຶ່ງອັນ Law of Moses ແຕ່ກີ້ Law of Moses ມັນເປັນເລື່ອງພະຄຳພີເດີມ ແລ້ວເລື່ອງພະຄຳພີເດີມແຕ່ກີ້ຫັ້ນນະ ເຂົາເຈົ້າເອົາພະຄຳພີມາ ແລ້ວເຂົາເຈົ້າມາເຮັດ ແຕ່ວ່າມັນ ດຽວນີ້ສະໄໝຊຸມື້ນີ້ ສະໄໝພະຄຸນ ແລະ ຄວາມຮັກຂອງພະເຢຊູຫັ້ນນະ. ບໍ່ໄດ້ກ່ຽວ ລາວຖາມແຕ່ໂຕນີ້ນີ້ລະ ວ່າປະພະຄຳພີນີ້ລາວບໍ່ເຂົ້າໃຈ. ອັນເຂົາເຈົ້າເວົ້າເລື່ອງການຮຽນນີ້ ປະພະຄຳພີທີ່ເຮົາອ່ານມານີ້ ຫົວຂໍ້ໂຕອາທິດແລ້ວພຸ້ນ ເທິງຫັ້ນ ເທິງໜັງສືທີ່ວ່າເຮົາຈະມາປະພະຄຳພີໄວ້ກ່ອນຫັ້ນ. ໂຕເທິງຂໍ້ 10 ນີ້. ໂຕເທິງ ໃສ່ຂໍ້ 10 ບໍ່ແມ່ນ ບໍ່ແມ່ນຂໍ້ 10 ທິດແລ້ວນີ້ແມ່ນຟີລິບປອຍບົດ 2 ຂໍ້ 1 ຮອດ 3. ອາທິດແລ້ວພຸ້ນ ອາທິດແລ້ວພຸ້ນ ເພາະວ່າມັນຕໍ່ກັນເດ້ ອັນນີ້ ມັນຕໍ່ກັນ ແລ້ວເພິ່ນວ່າ ໂອເຄ ເຮົາຮຽນມາຮອດໂຕຂໍ້ພະຄຳພີຟີລິບປອຍນີ້ ແລ້ວເຂົາເຈົ້າວ່າ ໂອເຄ ປະພະຄຳພີນີ້ໄວ້ກ່ອນ ແລ້ວເຂົາເຈົ້າຊິມາເວົ້າເລື່ອງນີ້ຫັ້ນນະ. ໂຕທິດແລ້ວນີ້ເຂົາເຈົ້າວ່າອັນນ່າ ອີຫຍັງ ມັນກໍເລີຍວ່າເຮັດໃຫ້ສັບສົນ. ເຫດສະນັ້ນ ຖ້າຊີວິດໃນພະຄຣິດເດ້ ເດ້ ພະຄຳພີທິດແລ້ວນີ້ເພິ່ນວ່າ ໝົດແລ້ວ ອັນນີ້ຈະອະທິບາຍ. ຄັນເຮົາອ່ານໂຕນີ້ນີ້ ເຮົາຊິເຂົ້າໃຈເພີ່ມ. ຕໍ່ເນາະບັດນີ້ ຂໍ້ສຸດທ້າຍເນາະ. ພະເຈົ້າເພິ່ນສອນໃຫ້ເຮົາມີຄວາມຮັກເນາະ ສອນໃຫ້ເຮົາຮັກເພື່ອນບ້ານເໝືອນຮັກຕົນເອງ ຮັກສັດຕູຂອງເຮົາເນາະ. ໃນຂໍ້ສຸດທ້າຍນີ້ວ່າ ປະການທີ 5 ສິ່ງດຽວທີ່ສາມາດປົກປ້ອງຄວາມສາມັກຄີກໍຄື ຄວາມອ່ອນນ້ອມຖ່ອມຕົນ ຊຶ່ງເປັນທີ່ມາຂອງຄວາມສາມັກຄີຂອງຄຣິສຕຽນເນາະ. ມີແຕ່ຂໍ້ນີ້ທີ່ຢັ້ງຢືນຄວາມແຕກແຍກໄວ້ໄດ້ເນາະ ບໍ່ໃຫ້ເຮົາແຕກແຍກອອກຈາກກັນ. ເພິ່ນສອນໃຫ້ອ່ອນນ້ອມຖ່ອມຕົວເນາະ ນີ້ກໍຄືມີຄວາມສະເໝີພາກ ຮັກເພື່ອນບ້ານເໝືອນຮັກຕົນເອງ ແລ້ວກໍຮັກສັດຕູຂອງເຮົາເນາະ. ເອເມນ. ເອເມນ. ຂອບຄຸນພະເຈົ້າ. ອັນນີ້ທິດແລ້ວ ອັນນີ້ທິດນີ້ເດ້. ເອົາໜ້ອຍໜຶ່ງ ອະທິຖານ ອະທິບາຍ ອະທິຖານ ໂດຍ ວ່າໄດ້ເນາະ ວ່າໜ້ອຍໜຶ່ງ ກໍມີຕາມພີ່ນ້ອງອ່ານມາ ທຸກຄົນກໍເວົ້າເລື່ອງແຕ່ສອງຂໍ້ເນາະ ເລື່ອງຄວາມສາມັກຄີ ແລະ ການແຕກແຍກ. ອັນທີ່ເວົ້າແລ້ວເລື່ອງຂໍ້ຄຳພີກໍມີຫຼາຍຢ່າງ ຄວາມສາມັກຄີກໍເອເຟໂຊບົດ 4 Unity of the Body of Christ ແລະ ການແຕກແຍກ 1 ໂກລິນໂທບົດ 3 The Division in the Church ແລ້ວກໍນີ້ ບາດນີ້ຂ້ານ້ອຍຊິເວົ້າແຕ່ສອງຂໍ້ ເລື່ອງກາລາເຕຍບົດ 5 ຂໍ້ 19 ມາຫາຂໍ້ທີ 22 ບອກວ່າເລື່ອງຝ່າຍເນື້ອໜັງທີ່ພາໃຫ້ການແຕກແຍກ ອັນນັ້ນແມ່ນການແຕກແຍກ ພະວິນຍານບໍລິສຸດບໍ່ຮອດ ຕໍ່ລົງມາ ແລະ ພະວິນຍານບໍລິສຸດເກົ້າໝາກຫັ້ນນະ ເກົ້າຂໍ້ ເກົ້າໝາກຫັ້ນນະ ອັນນັ້ນເປັນຄວາມຮັກ ເປັນຄວາມ Fruit of the Spirit he talking about. ເມດຕາເອັນດູ ຄວາມບໍ່ຫິງສາ ບໍ່ ອັນນີ້ຄືນາງຕູ້ໆຈື່ໄດ້ດອກໂຕນີ້ນະ. ອັນນັ້ນເປັນພວກນີ້ ພວກທີ່ມີຄວາມເຊື່ອຢູ່ໃນພະເຈົ້າ ຢູ່ທາງນອກແລ້ວມີແຕ່ຜິດແຕ່ຖຽງກັນ. ຄັນຖ້າວ່າເຮົາສາມັກຄີກັນ ເຮົາກໍຊິໄດ້ເປັນນ້ຳໜຶ່ງໃຈດຽວກັນ ຢູ່ໃນຄວາມສາມັກຄີກັນ ຢູ່ໃນ 1 ໂຍຮັນບົດ 4 ຂໍ້ 7 ກໍບອກວ່າໃຫ້ເຮົາຮັກກັນແລະກັນ. ທ່ານກໍນີ້ບົດ 13 ກໍມີຢູ່ ໂຍຮັນບົດທີ 13 ການສາມັກຄີກັນ ການຮັກກັນ ແລ້ວແມ່ນເປັນອັນໜຶ່ງອັນດຽວກັນໄດ້. ການແຕກແຍກພາໃຫ້ກັນເຮັດຫຍັງກໍບໍ່ຈະເລີນຂຶ້ນ ຊິປົກຄອງຄອບຄົວ ແລະ ປົກຄອງປະເທດ ປົກຄອງບ້ານກໍບໍ່ຖືກ. ຜູ້ນຳເປັນກະສັດທີ່ວ່າບໍ່ດີ ປົກຄອງປະເທດ ຄົນໝົດປະເທດກໍເປັນຄົນທີ່ບໍ່ດີ. ຖ້າວ່າກະສັດໃດດີ ປົກຄອງປະເທດ ຄົນປະເທດນັ້ນກໍດີຄືກັນ. ຂອບຄຸນພະເຈົ້າ. ອາແມນ. ຂອບຄຸນພະເຢຊູ. ຄວາມຄິດຂ້ານ້ອຍ. ໂດຍ ດີແລ້ວ. ພະເຈົ້າ ຂອບໃຈນາງບົວສີ ພະເຈົ້າອວຍພອນ. ດີຫຼາຍ ດີຫຼາຍ ພະເຈົ້າອວຍພອນ. ພວກເຮົາເຂົ້າໃຈເລິກແລ້ວ ເຮົາກໍເຂົ້າໃຈ. ໂອເຄເນາະ ພໍ່ແມ່ພີ່ນ້ອງ ໃນບົດຮຽນຂອງພວກເຮົາມື້ນີ້ ໂຕທີ່ວ່າຄວາມສາມັກຄີກັບຄວາມແຕກແຍກເນາະ. ຄວາມສາມັກຄີຊິມີຂໍ້ ອັນນ່າ ໂປໂລໄດ້ອະທິບາຍ ບອກໂຕທຳອິດ ໂຕຂໍ້ທີໜຶ່ງຫັ້ນເພິ່ນວ່າ ໃນທີ່ນີ້ໂປໂລ ເພິ່ນວ່າໄປໂລເນາະ ໂປໂລອະທິບາຍໃຫ້ຜູ້ເຊື່ອນັ້ນຟັງວ່າ ແມ່ນຫຍັງທີ່ມີສ່ວນເຮັດໃຫ້ຄຣິສຕຽນມີຄວາມສາມັກຄີກັນ ແລະ ແບ່ງແຍກກັນໃນຄຣິສຕະຈັກເນາະ. ຂໍ້ທີສອງເຖິງຂໍ້ທີຫົກ ນັ້ນຄືຄວາມສາມັກຄີເນາະ ທີ່ວ່າຄຣິສຕຽນເຮົາມີນຳກັນ. ເພິ່ນວ່າ ອັນນ່າ ປະການທຳອິດກໍຄືປະການທີໜຶ່ງ ປະການທຳອິດນັ້ນກໍຄືຄວາມສາມັກຄີຫຼັ່ງໄຫຼມາຈາກແຕ່ລະບຸກຄົນທີ່ເປັນໜຶ່ງດຽວກັບອົງພະເຢຊູຄຣິດ ເຫັນບໍ່? ຕ້ອງນຳເບີໜຶ່ງຕະຫຼອດ ເຫັນບໍ່? ເປັນຢູ່ນຳພະເຢຊູຄຣິດ. ຄັນເຮົາຢູ່ໃນອົງພະເຢຊູຄຣິດຫັ້ນ ເຮົາຊິມີຄວາມສາມັກຄີກັນອອກມາເນາະ. ຕ້ອງໃຫ້ພະເຢຊູຄຣິດເປັນໜຶ່ງໃນຊີວິດຂອງເຮົາ. ຄວາມສາມັກຄີສ່ວນຕົວນັ້ນເປັນຄວາມຈິງພື້ນຖານຂອງຄວາມຢູ່ລອດເນາະ. ຄວາມສາມັກຄີຫັ້ນເປັນພື້ນຖານຂອງຄວາມຢູ່ລອດ. ເຫັນປະການທີສອງບໍ່ ພໍ່ແມ່ພີ່ນ້ອງ? ການຢູ່ໃນອົງພະເຢຊູຄຣິດກໍຄືການໄດ້ຮັບຄວາມຢູ່ລອດ. ມັນກໍເປັນຄວາມຢູ່ລອດຄືກັນ ເຮົາຢູ່ໃນອົງພະເຢຊູຄຣິດ. ປະການທີສາມ ຈາກຄວາມສຳພັນອັນໃກ້ຊິດຂອງເຮົາແຕ່ລະຄົນກັບພະເຢຊູຄຣິດ ກັບພະເຢຊູຄຣິດອີກແລ້ວ. ຖ້າເຮົາມີຄວາມໃກ້ຊິດເນາະ ຂອງເຮົາແຕ່ລະຄົນນີ້ ເຮົາມີຄວາມໃກ້ຊິດຢູ່ກັບອົງພະເຢຊູຄຣິດ ເຂົ້າສະໜິດຕິດແທດກັບອົງພະເຢຊູຄຣິດ ແລະ ຊິມີແມ່ນຫຍັງມາ ພໍ່ແມ່ພີ່ນ້ອງ? ຂໍ້ຫົກ ຊິມີຄວາມຮັກ, ການປະເລົາປະໂລມ ແລະ ການໃຫ້ກຳລັງໃຈເຊິ່ງກັນແລະກັນ, ຄວາມອ່ອນໂຍນ ແລະ ຄວາມເມດຕາປານີ ເຫັນບໍ່? ມີແຕ່ຄວາມດີໆທັງນັ້ນອອກມາຈາກອົງພະເຢຊູຄຣິດ ຖ້າເຮົາ ອາແມນ ສະໜິດຕິດແທດຢູ່ກັບພະອົງ. ບັດນີ້ຄວາມແຕກແຍກ ບັດນີ້ ຂໍ້ເຈັດ ເພິ່ນວ່າ ແຕ່ຖ້າເຮົາລົ້ມເຫຼວໃນຄຸນສົມບັດທີ່ກ່າວມານີ້ ເຮົາກໍກຳລັງມຸ່ງໜ້າເຂົ້າສູ່ຄວາມແຕກແຍກ. ຖ້າວ່າເຮົາບໍ່ເຮັດໂຕຂໍ້ສອງນີ້ ໂຕປະການທີໜຶ່ງ ປະການທີສອງ ປະການທີສາມ ເຮົາກໍມຸ່ງໜ້າເຂົ້າສູ່ຄວາມແຕກແຍກ ເຫັນບໍ່? ປະການທີສີ່ ຄວາມທະເຍີທະຍານ ຄວາມອວດດີ ເຫັນແກ່ຕົວ ນັ້ນເປັນສັດຕູຕົວຮ້າຍສຳລັບ ສັດຕູຕົວຮ້າຍຂອງຄວາມສາມັກຄີ ເຫັນບໍ່? ໂຕນັ້ນແຫຼະ ໂຕທີ່ວ່າທະເຍີທະຍານ ຢາກໄດ້ ຢາກດີກວ່າຄົນອື່ນເນາະ ຢາກມີກວ່າຄົນອື່ນ ຢາກດີກວ່າຄົນອື່ນ ນັ້ນເພິ່ນເອີ້ນວ່າທະເຍີທະຍານເນາະ. ແລ້ວກໍອວດດີ ຄວາມອວດດີ ຂ້ອຍຮູ້ລື່ນໝູ່ໝົດ ໝູ່ເວົ້າແມ່ນຫຍັງກໍວ່າ ຂ້ອຍຮູ້ແລ້ວແຫຼະ ບໍ່ຕ້ອງມາເວົ້າ ເຈົ້າເກີດມື້ວານນີ້. ຄົນລາວມັກເວົ້າກັນເນາະ ພວກຄົນແກ່ມັກເວົ້າ ໂອ້ຍ ຊິມາເວົ້ານີ້ ຂ້ອຍອາບນ້ຳຮ້ອນມາກ່ອນເຈົ້າ. ແບບຊັ້ນບໍ່ແມ່ນເນາະ ເພາະວ່າກໍຄືແມ່ເວົ້າ ອ້າຍຮູ້ສອງ ນ້ອງຮູ້ໜຶ່ງ ລາງເທື່ອນ້ອງຮູ້ສອງຊ້ຳ ອ້າຍຮູ້ໜຶ່ງກໍມີເນາະ. ເພາະສະນັ້ນລະ ເພິ່ນບໍ່ໃຫ້ເຮົາອວດຕົວເນາະ ວ່າຂ້ອຍຮຽນມາແລ້ວແຫຼະ ຂ້ອຍຮຽນສູງກວ່າໝູ່ ຂ້ອຍຈົບປະລິນຍາມາແລ້ວ ບໍ່ແມ່ນເນາະ. ພະເຢຊູບໍ່ເຫັນເອີ້ນເອົາຜູ້ຈົບປະລິນຍາຈັກຄົນເນາະ ເປັນອັກຄະສາວົກຂອງພະອົງ ມີແຕ່ຄົນທຳມະດາ ຄົນຫາປູຫາປາ ຄົນອັນທຳມະດາແບບເຮົານີ້. ບໍ່ ທ່ານເປົາໂລມີຄວາມຮູ້ສູງເດ້. ມີຄົນມີຄວາມຮູ້ກັບຄົນບໍ່ມີຄວາມຮູ້ປົນກັນ. I just give example. ໂອ້ sorry. ບໍ່ໄດ້ຖຽງ ບໍ່ ຄັນເວົ້າຕົວໃດບໍ່ຖືກແລ້ວ ເຮົາກໍຕ້ອງເວົ້າສູ່ກັນຟັງເນາະ. ປະການທີສີ່ເດີ ປະການທີສີ່ ຂອບຄຸນພະເຢຊູ ອ່ານດີໆເດີເຈົ້ານະ. This for all the human, okay? ບັດນີ້ເພິ່ນເວົ້າວ່າໃນຄາລາເຕຍ We are human. ໃນຄາລາເຕຍ ເຫັນບໍ່? ບໍ່ ພໍ່ແມ່ພີ່ນ້ອງ? ໃນກາລາເຕຍ ບົດທີ 5 ຂໍ້ 20 ເນາະ. We are human and we are learning. ທີ່ບົດທີ 5 ຂໍ້ 20 ທີ່ໂອລຳໄດ້ອ່ານໄປວ່າການ ອັນນ່າ ເຄົາລົບຮູບເນາະ ບູຊາແມ່ນຫຍັງຫັ້ນນະ ບໍ່ດີຕົວນັ້ນ ເນາະ ເພິ່ນວ່າການອິດສາກັນ ແລ້ວກະອັນໂຕ ບໍ່ດີ ອັນການອິດສາກັນນີ້ແມ່ນຂໍ້ 21 ອັນນີ້ ໂຕທີ່ເພິ່ນຂຽນໄວ້ໃນຂໍ້ 10 ນີ້ ເພິ່ນວ່າການອິດສາກັນ, ການເສບສຸລາຢາເມົາ, ການກິນລ້ຽງຢ່າງຊົ່ວຊ້າ ແລະ ການອື່ນໆໃນທຳນອງນີ້ອີກ. ເຮົາຂໍເຕືອນເຈົ້າທັງຫຼາຍເໝືອນກັນ ທີ່ເຮົາໄດ້ເຕືອນພວກເຈົ້າລ່ວງໜ້າແລ້ວວ່າ ຄົນທີ່ເຄີຍເຮັດການຢ່າງນັ້ນ ຈະບໍ່ມີສ່ວນໃນລາຊະອານາຈັກຂອງພະເຈົ້າ. ເຫັນບໍ່ພີ່ນ້ອງ? ເພິ່ນວ່າຖ້າເຮົາເຮັດໃນກາລາເຕຍບົດທີ 5 ຂໍ້ 20 ກັບ 21 ເຮົາຈະບໍ່ມີສິດໃນລາຊະແຜ່ນດິນຂອງພະເຈົ້າ ແລະ ໃນຄຣິສຕະຈັກຂອງເຮົາກໍຈະມີແຕ່ຄວາມແຕກແຍກກັນ, ບໍ່ມີຄວາມສາມັກຄີກັນເນາະ. ສຸດທ້າຍປະການທີຫ້າ ສິ່ງດຽວທີ່ສາມາດປົກປ້ອງຄວາມສາມັກຄີກໍຄືຄວາມອ່ອນນ້ອມຖ່ອມຕົວ. That's right. That's our Lord Jesus. ກໍຄືທີ່ເວົ້າມາຫັ້ນແຫຼະ ແມ່ນກໍຄ່ອຍຮຽນຮູ້ມາໝົດ ໃຜເວົ້າຫຍັງກໍບໍ່ຟັງ ບໍ່ແມ່ນເນາະ. ຄັນເຮົາອ່ອນນ້ອມຖ່ອມຕົວຫັ້ນ ມັນຊິຖືກຕ້ອງປອງດອງກັນເນາະ. ບໍ່ຕ້ອງຟ້າວເວົ້າໄປດອກ ຟັງກ່ອນເນາະ ຟັງກ່ອນ ເຂົາເຈົ້າຊິເວົ້າຫຍັງ. ຄັນເຂົາເຈົ້າເວົ້າບໍ່ຖືກ ແລ້ວກະຈັ່ງເຕືອນສະຕິກັນເນາະ. ບໍ່ແມ່ນວ່າຜູ້ໃດເວົ້າກະວ່າບໍ່ຖືກແລ້ວ ເຈົ້າເວົ້າຫັ້ນນະ ຕ້ອງໃຫ້ຂ້ອຍທີ່ເວົ້າຄົນດຽວຈັ່ງຊິຖືກ ເພາະວ່າຄົນເຮົາເຂົ້າໃຈບໍ່ຄືກັນ. ເພາະສະນັ້ນໃນພະຄຳພີຄືກັນ ໃນແຕ່ລະໂບດ ແຕ່ລະເຊີດ ແຕ່ລະອາຈານ ເອົາພະຄຳພີຂໍ້ດຽວກັນໃຫ້ ແຕ່ເຂົາເຈົ້າຊິເວົ້າຕ່າງກັນ ພໍ່ແມ່ພີ່ນ້ອງ ແຕ່ວ່າອະທິບາຍຕ່າງກັນຫັ້ນນະ ແຕ່ຄວາມໝາຍກໍຄືກັນໝົດ ແຕ່ເຂົາເຈົ້າຊິເຂົ້າໃຈຕ່າງກັນ ແຕ່ສຸດທ້າຍກໍເຂົ້າມາໃນພະຄຳພີຂໍ້ດຽວກັນຫັ້ນເນາະ. ເພາະສະນັ້ນແລ້ວເຮົາເວົ້າຕ່າງກັນບໍ່ເປັນຫຍັງເນາະ ບໍ່ຕ້ອງວ່າຕ້ອງໄວ້ເວົ້າແຕ່ທາງຂ້ອຍ ບໍ່ແມ່ນເນາະ. ພະເຢຊູເຂົ້າໃຈໝົດທຸກພາສາ. ຮາເລລູຍາ. ອາທິດໜ້າເຮົາກໍຊິຕໍ່ຕາມທີ່ໂປໂລກ່າວໄວ້ນັ້ນວ່າ Jesus understand all language. ຄົນທີ່ຖ່ອມຕົວຈະຖືວ່າຄົນອື່ນດີກວ່າຕົວເອງເນາະ. ເຮົາຊິຮຽນຕົວນັ້ນຮອດຕົວນີ້ເລີຍເນາະ ມີ 14 ຂໍ້. ອັນນີ້ທິດໜ້າ ທິດໜ້າເນາະ ຈົນຮອດຕົວອັນນັ້ນ ທິດນີ້ຈົບວັນນີ້ເນາະ. ຂອບຄຸນພະເຈົ້າ ເນາະ. ໂອເຄ ເອເມນ. ພະເຈົ້າອວຍພອນ. ໂອເຄ ຮ່ວມໃຈກັນອະທິຖານເນາະ ອະທິຖານເນາະ. ອາເມນ. ສາທຸການແດ່ພະລາຊາພະເຈົ້າ ຂອບຄຸນພະອົງສຳລັບຄຳສອນຂອງພະອົງໃນການສາມັກຄີກັນ ຫຼືວ່າໃນການແຕກແຍກໃນຄຣິສຕະຈັກ. ຂອບພະຄຸນສຳລັບຄຳສອນຂອງພະອົງທີ່ໃຫ້ພວກຂ້ານ້ອຍໄດ້ຮູ້ຈັກວ່າສິ່ງໃດດີ ສິ່ງໃດດີທີ່ສຸດໃນຊີວິດຂອງພວກຂ້ານ້ອຍ ເພື່ອຈະຮັບໃຊ້ພະອົງ ເພື່ອຈະຕິດຕາມພະອົງຕະຫຼອດໄປ. ແລະ ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ກັບເລີກລາກັນກັບສູ່ບ້ານເຮືອນໃຜລາວ. ຂໍພະອົງຊົງສະຖິດນຳໜ້ານຳພາໃຫ້ພວກຂ້ານ້ອຍໄດ້ເດີນທາງດ້ວຍຄວາມຕະຫຼອດປອດໄພ. ໃນມື້ຕໍ່ໆໄປ ພວກຂ້ານ້ອຍຈະໄດ້ໄປເຮັດວຽກເຮັດງານ ກໍຂໍພະອົງຊົງນຳພາໃຫ້ພວກຂ້ານ້ອຍຈົ່ງຢູ່ດ້ວຍຄວາມຕະຫຼອດປອດໄພ ໂດຍລິດອຳນາດຂອງພະອົງ ແລະ ພວກຂ້ານ້ອຍກໍຈະໄດ້ກັບມາສັນລະເສີນພະອົງອີກຕໍ່ໆໄປ ແລະ ພວກຂ້ານ້ອຍກໍຍັງຄິດເຖິງໄພພິບັດທີ່ເກີດຂຶ້ນໃນເມືອງໄທກັບພະມ້ານັ້ນ ກໍຂໍພະອົງຊົງເມດຕາປະເລົາປະໂລມຄອບຄົວຂອງຄົນທີ່ເຂົາເຈົ້າທີ່ໄດ້ມີຄວາມເສຍຫາຍສິ່ງໃດ ກໍຂໍພະອົງຊົງເມດຕາເບິ່ງແຍງດູແລເຂົາເຈົ້າດ້ວຍເຖີດ. ພວກຂ້ານ້ອຍຂໍມອບທຸກສິ່ງນີ້ໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ຂອບໃຈນຳພໍ່ແມ່ພີ່ນ້ອງທຸກຄົນເນາະ. ຂອບໃຈເດີທີ່ຮຽນນຳກັນ ເວົ້ານຳກັນ. ຂໍໃຫ້ພະເຈົ້າໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ. ພວກຂ້ານ້ອຍອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ.